ວັນທີ 11 ມິຖຸນາ 2025 ນີ້, ຊາວໜຸ່ມແມ່ຍິງ ປກສ ແຂວງຫົວພັນ ໄດ້ຮ່ວມໃຈກັນບໍລິຈາກເລືອດຊ່ວຍເຫຼືອສັງຄົມຂຶ້ນ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງ ເປັນກຽດເຂົ້າຮ່ວມຂອງທ່ານພັນໂທ ໂພໄຊ ພອນອະລຸນສີ ຄະນະພັກກອງບັນຊາການ, ຫົວໜ້າຫ້ອງການກອງບັນຊາການ ປກສ ແຂວງ, ທ່ານນາງ ທີວັນ ເທບພະວົງ ຮອງອົງການກາແດງແຂວງຫົວພັນ ພ້ອມດ້ວຍທີມງານ, ມີຊາວໜຸ່ມແມ່ຍິງເຂົ້າຮ່ວມທັງໝົດ 130 ສະຫາຍ. ທ່ານນາງ ທີວັນ ເທບພະວົງ ຮອງອົງການກາແດງແຂວງຫົວພັນ ໃຫ້ຮູ້ວ່າ ການບໍລິຈາກເລືອດແມ່ນການຊ່ວຍເຫຼືອເພື່ອນມະນຸດດ້ວຍກັນ ໂດຍບໍ່ຫວັງສິ່ງຕອບແທນ, ເປັນການຊ່ວຍເຫຼືອກອບກູ້ເອົາຊີວິດຄົນເຈັບທີ່ຕ້ອງການໃຊ້ເລືອດຢູ່ຕາມໂຮງໝໍຕ່າງໆ ເພື່ອໃຫ້ກັບມາດຳລົງຊີວິດໄດ້ຢ່າງປົກກະຕິ, ເພາະວ່າເລືອດບໍ່ສາມາດເອົາຈາກບ່ອນອື່ນໄດ້, ມີແຕ່ບໍລິຈາກຄົນຕໍ່ຄົນເທົ່ານັ້ນ, ແມ່ນການປະກອບສ່ວນຊ່ວຍເຫຼືອສັງຄົມ ແລະ ໃນປັດຈຸບັນທະນາຄານເລືອດແມ່ນຍັງຂາດເລືອດທີ່ຈະສະໜອງໃຫ້ບັນດາໂຮງໝໍຕ່າງໆ ເປັນຕົ້ນ ຄົນເຈັບສຸກເສີນກະທັນຫັນ, ຄົນເຈັບປິ່ນປົວຍາວນານ ຕ້ອງໄດ້ຊ່ວຍເຫຼືອເພື່ອເຮັດໃຫ້ຄົນເຈັບດັ່ງກ່າວມີຊີວິດຢູ່ຕໍ່, ເຊິ່ງເງື່ອນໄຂຜູ້ທີ່ບໍລິຈາກເລືອດເພດຊາຍ ແມ່ນອາຍຸ 17 ຫາ 65 ປີ, ນ້ຳໜັກ 45 ກິໂລກຣາມຂຶ້ນໄປ, ເພດຍິງ 17 ເຖິງ 60 ປີ, ນ້ຳໜັກ 45 ກິໂລກຣາມຂຶ້ນໄປ, ຜູ້ຍິງຕ້ອງບໍ່ຢູ່ໃນຊ່ວງເປັນປະຈຳເດືອນ, ຖືພາ ຫຼື ຊ່ວງເອົານົມໃຫ້ລູກ, ຕ້ອງສຸຂະພາບແຂງແຮງ, ບໍ່ມີອາການເປັນຫວັດເປັນໄອ, ບໍ່ມີພະຍາດຂ້າງຄຽງ ແລະ ອື່ນໆ. ເຊິ່ງການຮັບບໍລິຈາກເລືອດຢູ່ກອງບັນຊາການ ປກສ ແຂວງຫົວພັນໃນຄັ້ງນີ້ ມີຜູ້ບໍລິຈາກທັງໝົດ 11 ສະຫາຍ, ຍິງເກົ້າສະຫາຍ. ພັກມີບຸນຄຸນສຸດແສນໃຫຍ່ຫຼວງ, ປະຊາຊົນລາວທັງປວງ ຕ່າງກໍເທີດທູນບູຊາ, ປຽບເໝືອນທວນໄຟ ສະຫວ່າງເຍືອງ